ເອົາ ສະບາຍດີ ຕອນນີ້ກໍຢູ່ໂຮງຮຽນບ້ານຈະລູເນາະ. ມື້ນີ້ມີເຄື່ອງໜ້ອຍໜຶ່ງມາມອບໃຫ້ນັກຮຽນ. ຊິພາໄປເບິ່ງວ່ານັກຮຽນຢູ່ນີ້ເປັນຈັ່ງໃດ. ສະບາຍດີ. ສະບາຍດີ. ອັນນີ້ຫ້ອງ ປ.ຫຍັງ? ປ.2 ປ.2 ອໍ ຮຽນແລ້ວບໍ່? ນີ້ກໍຄືສະພາບນັກຮຽນໂຮງຮຽນບ້ານຈະລູເນາະ ຄືເຫັນນຳກັນນີ້ແຫຼະພີ່ນ້ອງເອີຍ. ນັ່ງຢູ່ຊື່ໆລະ ເປັນລະບຽບ ນັ່ງເປັນລະບຽບ ນັ່ງເປັນລະບຽບ. ສະບາຍດີ. ສະບາຍດີ. ອັນນີ້ຫ້ອງ ປ.ຫຍັງ? ປ.3 ປ.3 ໂອ້ ນັກຮຽນມີຈັກຄົນ? ຜູ້ໃດເປັນຫົວໜ້າຫ້ອງ? ຍົກມືຂຶ້ນ. ຜູ້ໃດເປັນຫົວໜ້າຫ້ອງ? ຫົວໜ້າຫ້ອງ ມີຈັກຄົນ? ນັກຮຽນມີຈັກຄົນ? ອັນນີ້ແມ່ນຫ້ອງ ປ.3 ເນາະ ນັກຮຽນຫ້ອງ ປ.3 ປ.3 ບວກ ປ.4. ສະບາຍດີອາຈານ. ນັກຮຽນເຮົາກໍມາບໍ່ຫຼາຍເນາະ. ອັນນີ້ຫ້ອງ ປ.ຫຍັງ? ປ.5 ໂອ້ ຮຽນຫ້ອງ ປ.5 ແລ້ວເນາະ. ນັກຮຽນຫ້ອງ ປ.5 ອາຈານສອນ ອາຈານຜູ້ດຽວ ອາຈານຜູ້ດຽວບໍ່? ສອງຄົນເຂົາຍັງບໍ່ໄດ້ມາ. ໂອ້ ໂອ້ ໂດຍ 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 ໂດຍ. ມື້ນີ້ກໍເລີຍຮັບພາລະສອນຄົນດຽວ. ໂດຍ ໂດຍ ໂດຍ. ຢາກໄດ້ປຶ້ມໃໝ່ບໍ່? ຢາກໄດ້ປຶ້ມໃໝ່ບໍ່? ໄດ້. ໃຜແດ່ຢາກໄດ້ຍົກມືຂຶ້ນ. ຜູ້ໃດບໍ່ຍົກບໍ່ໄດ້ເດ້. ໂດຍ ໂດຍ ດຽວບ່າວເອົາປຶ້ມໃໝ່ໃຫ້ເດີ. ອ້າວ ບໍ່ມີປຶ້ມບໍ່? ປຶ້ມຂຽນບໍ່ມີບໍ່? ລາວບໍ່ມີ. ໂອ້ ອັນນີ້ປຶ້ມເຈົ້າບໍ່? ປືດໃຫ້ເບິ່ງດູ ຂຽນຫຍັງແດ່? ປືດເບິ່ງ ປືດເບິ່ງ ປືດເບິ່ງທາງນີ້ ຂຽນຫຍັງແດ່? ປືດໃຫ້ຂ້ອຍເບິ່ງເທື່ອລະໃບ. ໂອ້. ປຶ້ມເຈົ້າເດ? ບໍ່ມີ. ປຶ້ມເຈົ້າເດ? ໂອ້ ປຶ້ມເຈົ້າກໍບໍ່ມີ. ປຶ້ມໜ້ອຍໜຶ່ງເນາະ. ນັກຮຽນ. ຂຽນໂຕຫຍັງໄດ້ແດ່? ຂຽນໂຕຫຍັງໄດ້ແດ່? ນອກຈາກນີ້ ແລ້ວກໍຍັງມີອາຫານທ່ຽງຂອງນັກຮຽນແດ່ເນາະ. ນີ້ກໍຄືບ່ອນເຮັດອາຫານທ່ຽງຂອງນັກຮຽນບ້ານຈະລູ ເພາະວ່າມີໂຄງການເພິ່ນມາຊ່ອຍເລື່ອງອາຫານທ່ຽງ. ມາເຮັດອາຫານບໍ່? ໂອ້ ມາຄົນດຽວ? ບໍ່ ສາມຄົນ. ໂອ້ ມາສາມຄົນ. ສະຖານທີ່ເພິ່ນເຮັດອາຫານໃຫ້ເດັກນ້ອຍເນາະ ຢູ່ນີ້ ກຳລັງຫຸງເຂົ້າບໍ່ນະ? ໃນບ້ານຢູ່ຮ່ວມນັ້ນກໍຂ້າກໍຈະໄປ. ໂອ້ຍ ຄືບາງທີເຮົາເຫັນຄັນມາ ຄືຢານ ມັນພາໄດ້ຈັ່ງໃດ ເຮົາໄປຫາກິນ. ແມ່ເຮົາຖາມເພິ່ນລົງມາກ່ອນ ໄປ ຈັກຊິເຫິງຊິຫຍັງ. ມາລຽນແຖວ ມາເຖາະ ມານະ. ຜູ້ນ້ອຍໄປຢູ່ທາງໜ້າກໍໄດ້ ຜູ້ໃຫຍ່ຢູ່ທາງຫຼັງ ໄປ ໃຫ້ນ້ອຍຢູ່ທາງໜ້າ ນີ້ໆ ຜູ້ນ້ອຍຢູ່ທາງໜ້າ. ອັນນີ້ລະມີປາເນາະ ກັບປຶ້ມນ້ອຍ ນ້ຳຈິ້ມນ້ຳໃຈ ເພາະວ່າໃຫ້ນັກຮຽນ ເພາະວ່າເພິ່ນມີກິລາ ການຫຼິ້ນກິລາ ຕ້ານໄພຢາເສບຕິດ ມີໝາກບາງ ແລ້ວກະມີເຄື່ອງ ມີປຶ້ມ ມາມອບໃຫ້ນັກຮຽນ ບ້ານກະລູເນາະ ເມືອງບົວລະພາ ແຂວງຄຳມ່ວນ. ເສັ້ນທາງມາກໍລຳບາກຫຼາຍເນາະ ເສັ້ນທາງມາເພື່ອຊິຮອດ ລຳບາກ ເສັ້ນທາງ ເພື່ອຊິຮອດມາເຖິງ ອັນນີ້ກໍເປັນພຽງນ້ຳໃຈເລັກໆນ້ອຍໆ ທີ່ວ່າໄດ້ຮອດມາເຖິງ. ທາງທຳອິດ ທາງທຳອິດ ທາງທຳອິດ. ມີແຕ່ໃຫ້ນັກຮຽນລຽນແຖວມາ ເຮົາຊິມອບອັນນີ້ໃຫ້ອາຈານເກັບໄວ້ ເຮົາຊິໃຫ້ນັກຮຽນເລີຍ. ຂອບໃຈທາງທີມງານທີ່ລົງມາເນາະ ຊຸກຍູ້ມາຊ່ວຍເຫຼືອລູກຫຼານໃນໂຮງຮຽນແລ້ວ ເພື່ອການຮຽນຂອງລູກຫຼານນີ້ລະ. ຂອບໃຈຫຼາຍໆ ທີ່ຕະດອງ ຂອບໃຈ. ລຽນແຖວເຂົ້າມາເດີ ບັດນີ້ເດີ. ລຽນແຖວ ລຽນແຖວ ຈັງຈັກ ອ່ອນລະອຽດ ອ່ອນລະອຽດ ຕະໝໍ ຣາດ ເອົາ ຈັດແຖວເບິ່ງດູ ອ່ອນລະບຽບ ໂດນໄມ້ອໍ. កាន់ការអាកពី ລາມາຄາ ອອກໄນ ອອກໄນ ຕົວໄນເນາະ. ຈານ ຈານ ຈານ. ແລະນີ້ກໍເປັນນ້ຳໃຈເລັກໆນ້ອຍໆຂອງຜົມເນາະ ຄືຜົມກໍມີລູກຟຸດບອນ ແລ້ວກໍເສື້ອຜ້າ ສະໝຸດບັນທຶກ ຫຼືວ່າປຶ້ມເນາະ ເພາະວ່າມີ FC ທາງໄທແດ່ເນາະ ຕິດຕາມ ຜົມກໍເລີຍພູດໄທນິດໜຶ່ງ. ສິ່ງທີ່ຜົມໄດ້ຮັບມານີ້ກໍຜູ້ໃຫຍ່ທາງເກົາຫຼີເພິ່ນເນາະ ໄດ້ມອບເງິນຈຳນວນໜຶ່ງ ໃຫ້ຂ້ອຍມາຊື້ປຶ້ມ ແລ້ວກະເສື້ອຜ້າສຳລັບມາມອບໃຫ້ເດັກນ້ອຍນັກຮຽນທີ່ນີ້ເນາະ ເພາະວ່າຄັ້ງກ່ອນຂ້ອຍເຄີຍມາຖ່າຍວິດີໂອເນາະ ເພິ່ນໄດ້ເຫັນສະພາບຂອງເດັກນ້ອຍນັກຮຽນທີ່ນີ້ ກໍເລີຍຢາກຊ່ວຍເຫຼືອເນາະ ແຕ່ວ່າເພິ່ນມາຊ່ວຍເຫຼືອດ້ວຍຕົນເອງບໍ່ໄດ້ ເພາະວ່າເສັ້ນທາງຫັ້ນຍາກລຳບາກຫຼາຍ ດັ່ງຄລິບວິດີໂອທີ່ຜ່ານມາຫັ້ນແຫຼະເນາະ ແລ້ວກໍຂ້ອຍກໍເລີຍນຳປຶ້ມ ແລ້ວກະເສື້ອຜ້າຈຳນວນນີ້ແຫຼະ ມາຊ່ວຍເຫຼືອເດັກນ້ອຍນັກຮຽນດ້ວຍຕົນເອງເນາະ ເພາະວ່າມີພໍ່ຮັກພໍ່ສ່ຽວເພິ່ນພາມາເນາະ ຄັນວ່າມາດ້ວຍຕົນເອງກໍບໍ່ໄດ້ ມືກ້ອງກໍບໍ່ມີເນາະ ຕ້ອງເຮັດຄົນດຽວ ທຸກຢ່າງຕ້ອງເຮັດຄົນດຽວ ໄປຄົນດຽວ. ສຳລັບສິ່ງນີ້ກໍເປັນພຽງນ້ຳໃຈເລັກໆນ້ອຍໆເນາະ ຖ້າມີຄັ້ງໜ້າຂ້ອຍກໍຊິມາບໍລິຈາກໃຫ້ເດັກນ້ອຍນັກຮຽນຢູ່ນີ້ອີກ ແຕ່ວ່າເທື່ອນີ້ເປັນເທື່ອທຳອິດເນາະ ຖືວ່າເປີດພິທີກໍວ່າແມ່ນ ມາຊ່ວຍເຫຼືອເດັກນ້ອຍນັກຮຽນທີ່ນີ້. ເປັນຈັ່ງໃດກໍຢ່າລືມຕິດຕາມຮັບຊົມໄປເດີ. ສຳລັບຜູ້ໃດທີ່ເຫັນຄລິບນີ້ຢາກຈະເຂົ້າມາຊ່ວຍເຫຼືອກໍສາມາດເຂົ້າມາໄດ້ເນາະ ບ້ານຈະລຸ ເມືອງບົວລະພາ ແຂວງຄຳມ່ວນ. ເອົາ ຂໍຂອບໃຈ. ພາກັນເອົາໃຈໃສ່ຮ່ຳຮຽນເດີ ເອີຍ. ແລ້ວເພິ່ນມາຊ່ວຍກໍດີໃຈນຳນະ ມີໜ້ອຍເພິ່ນກໍຊ່ວຍ ມີຫຼາຍເພິ່ນກໍຊ່ວຍຫຼາຍ ຊ່ວຍໃຫ້ສັງຄົມເຮົາ. ບາດເຕະລະບາດນີ້ລົງມາໂຮງຮຽນບາດນີ້. ມາພີ້ກ່ອນ ມາພີ້ກ່ອນ ມາ ມາພີ້. ມາໄວ ມາໄວ ມາພີ້ເບິດ. ຜູ້ໃດທີ່ເວົ້າໄດ້ເດີ ຊິຖາມນີ້. ມາ ມາ ເຂົ້າມາ. ປີໜ້າມາພີ້ເດີ. ປີໜ້າຂຶ້ນກໍໄດ້. ປີໜ້າມາພີ້ລະ ປີໜ້າມາພີ້. ເອີ ມາ ມາ ລຸງຊິຖາມເດີ. ເອີ ຟັງລຸງຖາມເດີ. ເອີ. ຮູ້ສຶກແນວໃດທີ່ວ່າມີຜູ້ໃຈບຸນເພິ່ນມາອຸປະຖຳໃຫ້ພວກນ້ອງໆ ພວກລູກພວກຫຼານ ທັງອຸປະກອນການຮຽນ ແລະ ພ້ອມດ້ວຍເສື້ອຜ້າເນາະ ແລະກະເຄື່ອງຫຼິ້ນກິລາ ບານເຕະ ແລະ ພວກລູກພວກຫຼານມີຄວາມຮູ້ສຶກແນວໃດ? ພາກພູມໃຈບໍ່? ດີໃຈບໍ່? ຫຼືວ່າແນວໃດ? ຕອບເບິ່ງດູ. ດີໃຈບໍ່? ດີໃຈ. ດີໃຈບໍ່? ດັງໆ ດີໃຈ. ດີໃຈ. ຍົກ ດີໃຈແລ້ວ ພວກລູກຫຼານໃນຂັ້ນຕໍ່ໄປກະຕ້ອງເອົາໃຈໃສ່ເດີ. ລົງມາໂຮງຮ່ຳໂຮງຮຽນ ຟັງຄວາມຄູອາຈານ ຝຶກສອນແຕ່ລະວັນ ກຳບົດຮຽນໃຫ້ໄດ້ ນຳໄປຄົ້ນຄວ້າ ສືບທອດປ່ຽນແທນ ແຕ່ລະລຸ້ນແຕ່ລະລຸ້ນໄປ ມີຫຍັງມອບໝາຍໃຫ້ເຈົ້າໃນຂັ້ນຕໍ່ໄປ ພາກັນເອົາໃຈໃສ່ການຮ່ຳຮຽນເດີ. ໂດຍ. ການບໍລິຈາກນີ້ ຄັ້ງນີ້ເພິ່ນມີມາສ່ຳນີ້ ຖືວ່າເພິ່ນມາຢູ່ຢາມຖາມຂ່າວເບິ່ງເຖິງຄວາມທຸກຈົນ ທຸກສິ່ງທຸກຢ່າງ ຖືວ່າພໍ່ແມ່ຖືວ່າຊຸກຍູ້ບໍ່ທ່ວງທັນ ທາງດ້ານເສດຖະກິດ ທັງນີ້ທັງຜູ້ໃຈບຸນເພິ່ນມາບໍລິຈາກ ຄັ້ງທຳອິດເນາະ ຖ້າວ່າພວກລູກຫຼານເອົາໃຈໃສ່ ຮ່ຳຮຽນ ຟັງຄວາມຄູອາຈານ ທຸກສິ່ງທຸກຢ່າງປະຕິບັດຕາມລະບຽບແບບແຜນຂອງໂຮງຮ່ຳໂຮງຮຽນໄດ້ ອາດຈະມີໃນຄັ້ງຕໍ່ໄປອີກ ເພິ່ນຍັງຊິລົງມາບໍລິຈາກຕື່ມໃຫ້ລູກໃຫ້ຫຼານອີກເດີ ພາກັນເອົາໃຈໃສ່ເດີ. ໂດຍ. ຂອບໃຈ ຂອບໃຈ ຂອບໃຈແດ່ ນົບພ້ອມກັນ ຂອບໃຈ ໜຶ່ງ ເຢ ເຢແດ່ ຍົກຂຶ້ນແດ່ ຍົກເຄື່ອງ ຍົກປຶ້ມຂຶ້ນແດ່ ພໍໄດ້ ຍົກປຶ້ມຂຶ້ນແດ່. ບາຍບາຍ. ເຂົ້າໂຮງຮຽນ ບັດນີ້ເຂົ້າຫ້ອງ ຕັ້ງໃຈຮຽນເດີ.